ສະບາຍດີ, ມາໃນວິດີໂອນີ້ເນາະ ກໍຈະມາແນະນຳວິທີການສະໝັກເປັນສະມາຊິກຂອງບໍລິສັດ Excellent for Life Group ຈຳກັດເນາະ. ຂັ້ນຕອນທຳອິດແມ່ນໃຫ້ເຮົາລັອກອິນເຂົ້າສູ່ລະບົບຜ່ານໜ້າເວັບກ່ອນເນາະ, ປຶບ ມັນກໍຈະເດ້ງອອກໜ້ານີ້ເນາະ ດັ່ງທີ່ເຫັນເລີຍ. ຈາກນັ້ນໃຫ້ເຮົາເລື່ອນລົງໄປປະມານນີ້ເນາະ, ໃຫ້ເຮົາປ້ອນຊື່ຜູ້ໃຊ້ ຫຼື ລະຫັດສະມາຊິກ ແລ້ວກະລະຫັດຜ່ານ ລັອກອິນເຂົ້າສູ່ລະບົບເລີຍ. ປຶບ ມັນກໍຈະເດ້ງອອກມາໜ້ານີ້ເລີຍເນາະ. ຈະເປັນໜ້າຂໍ້ມູນຜູ້ໃຊ້ຂອງເຮົາເນາະ. ຈາກນັ້ນໃຫ້ເຮົາສັງເກດເຫັນເມນູທາງຂວາມືເນາະ ຈະມີສາມຂີດແມ່ນບໍ່? ກົດເຂົ້າໄປເລີຍ ປຶບ ມັນກໍຈະເດ້ງອອກມາໜ້ານີ້ເນາະ, ຈະເປັນໜ້າຫຼັກ ແລ້ວກະມີເມນູສາມເມນູເນາະ ກໍຄືທຳລາຍການ ແລ້ວກະສາຍງານ ລາຍງານເນາະ. ໃຫ້ເຮົາກົດເມນູສາຍງານເລີຍເນາະ ປຶບ ໂອເຄ ກໍຈະເດ້ງອອກມາໜ້ານີ້ອີກເນາະ ກໍຄືຜັງສາຍງານ ແລ້ວກະສາຍງານ ໃຫ້ເຮົາເລືອກຜັງງານຂອງສະມາຊິກ ກົດເຂົ້າໄປເລີຍເນາະ ແລ້ວໃຫ້ເລືອກເມນູຜັງອົງກອນໄບນາຣີເນາະ ກົດເຂົ້າໄປເລີຍ ປຶບ ແລ້ວມັນກໍຈະຕືດເດ້ງອອກມາໜ້ານີ້ເລີຍເນາະ ຈະເປັນໜ້າຜັງສາຍງານຂອງເຮົານັ້ນເອງເນາະ ຄືອັນນີ້ຈະເປັນຂອງຂ້າພະເຈົ້າເອງເນາະ. ຈາກນັ້ນໃຫ້ເຮົາວາງຕຳແໜ່ງໄດ້ເລີຍວ່າເຮົາຈະສະໝັກຜູ້ໃໝ່ຫັ້ນໄວ້ຝັ່ງໃດ ຊ້າຍຫຼືຂວາ A ຫຼື B ປະມານນີ້ເນາະ. ແຕ່ສຳລັບມື້ນີ້ແມ່ນຈະມາໂຍນລາວໄວ້ຝັ່ງຊ້າຍເນາະ ປະມານນີ້ເນາະ. ໃຫ້ເຮົາເລື່ອນລົງ ເລື່ອນລົງເລີຍເນາະ ເລື່ອນລົງທີລະສະເຕັບເລີຍ ໃຫ້ເຮົາເລື່ອນລົງປຶບເນາະ ເຂົ້າໄປຊ້າຍໃໝ່ເລີຍ. ໂອເຄເນາະ ແລ້ວກໍຈະເຫັນເຄື່ອງໝາຍບວກແມ່ນບໍ່? ຈາກນັ້ນໃຫ້ເຮົາຈິ້ມກົດເຂົ້າໄປເລີຍເນາະ ປຶບ ມັນກໍຈະເດ້ງອອກໜ້ານີ້ເນາະ ຈະເປັນໜ້າສະໝັກສະມາຊິກໃໝ່ເນາະ. ຈາກນັ້ນໃຫ້ເຮົາປ້ອນໃສ່ລາຍລະອຽດຂອງຜູ້ທີ່ຈະສະໝັກ ນັ້ນກໍຄືລາຍລະອຽດຂອງຜູ້ສະໝັກນັ້ນເອງເນາະ. ແລ້ວໃຫ້ເຮົາເລື່ອນເນາະ ກໍຄືປ້ອນຊື່ຜູ້ສະໝັກໃສ່ ແລ້ວກໍໃສ່ວັນເດືອນປີເກີດຂອງຜູ້ສະໝັກ ເລືອກເພດ ຊາຍຫຼືຍິງເນາະ ກໍເລືອກໃສ່. ແລ້ວບັດນີ້ກໍເລືອກລະຫັດຜູ້ແນະນຳ ຫຼື ອັບລາຍເນາະ ກໍປ້ອນໃສ່ແມ່ນໃຜແນະນຳ ແລ້ວອັບລາຍມັນຈະອອໂຕເມຕິກເລີຍເນາະ. ຈາກນັ້ນໃຫ້ເຮົາເລືອກວ່າໄວ້ລາວຝັ່ງຊ້າຍ ຫຼືວ່າຝັ່ງຂວາ ແລ້ວໃຫ້ເຮົາປ້ອນໃສ່ລາຍລະອຽດສ່ວນຕົວ ກໍຄືເບີໂທລະສັບບັງຄັບເນາະ ຕ້ອງໃສ່ເບີທີ່ຕິດຕໍ່ໄດ້ ຫຼື ອີເມວເນາະ ຖ້າມີກໍໃສ່ ຖ້າບໍ່ມີກໍບໍ່ເປັນຫຍັງ ບໍ່ບັງຄັບເນາະ. ຕໍ່ມາກໍຄືພາສະປອດ ຫຼື ບັດປະຊາຊົນເນາະ ໃຫ້ເຮົາປ້ອນເລກຢືນຢັນເລີຍເນາະ ກໍຄືລະຫັດເອກະສານຢືນຢັນຕົວຕົນຫັ້ນເນາະ ໃຫ້ເຮົາປ້ອນໃສ່ເນາະ. ຈາກນັ້ນໃຫ້ເຮົາອັບໂຫຼດຮູບພາບໂດຍການກົດເຂົ້າໄປເລີຍເນາະ ແລ້ວເລືອກຮູບພາບເປັນບັດປະຊາຊົນ ຫຼືວ່າບັດປະຈຳໂຕ ບ້ານເຮົາເອີ້ນບັດປະຈຳໂຕເນາະ ແລ້ວກໍພາສະປອດ ໃຫ້ເຮົາເລືອກ ແລ້ວກໍເຂົ້າໄປເລີຍເນາະ. ຈາກນັ້ນໃຫ້ເຮົາເລືອກປ້ອນໃສ່ກໍຄືທີ່ຢູ່ ກໍໃສ່ລາວເນາະ ລະຫັດໄປສະນີ ອັນນີ້ກໍສາມາດຄົ້ນຫາເບິ່ງຢູ່ຕາມເວັບຕ່າງໆເນາະ ກໍຄືຕົວຢ່າງອັນນີ້ແມ່ນຢູ່ປາກເຊເນາະ ກໍຈະເປັນ 16010 ເນາະ ຕຳບົນກໍຄືບ້ານນາແຮກເນາະ ແລ້ວກໍອຳເພີກໍຄືປະມານນີ້ແຫຼະເນາະ ປ້ອນໃສ່ ຈຳປາສັກ ກໍວ່າກັນໄປເນາະ. ຂໍ້ມູນສ່ວນຕົວຈາກນີ້ໄປເນາະ ກໍຈະເປັນບັນຊີທະນາຄານເນາະ ກໍໃຫ້ເຮົາເລືອກວ່າທະນາຄານສາຂາໂຕໃດ ແລ້ວກໍປ້ອນເລກບັນຊີທະນາຄານໃສ່ ແລ້ວກໍຊື່ບັນຊີ ສາຂາເນາະ. ຈາກນັ້ນໃຫ້ເຮົາກົດບັນທຶກເລີຍເນາະ ເມື່ອເສັດສິ້ນແລ້ວເນາະ ປຶບ ມັນກໍຈະເດ້ງອອກໜ້ານີ້ເນາະ ເຊິ່ງຈະເປັນໜ້າຂອງຄີສະໝັກສະມາຊິກໃໝ່ເຂົ້າລະບົບເນາະ ກໍຈະເປັນໜ້າທີ່ເຮົາສະໝັກແລ້ວ. ອັນນີ້ເຮົາກໍກວດຄືນເບິ່ງວ່າມັນໂອເຄແລ້ວບໍ່ ກໍຄືເລື່ອນເລີຍເນາະ. ລະຫັດສະມາຊິກແມ່ນໂຕນີ້ 11900 ນະ ຊື່ຜູ້ສະໝັກເນາະ ເຂັມວິໄລ ເພດຍິງ ວັນເດືອນປີເກີດເນາະ ແລ້ວກະເບິ່ງຜັງເນາະ ລະຫັດຜູ້ແນະນຳ ຊື່ຜູ້ແນະນຳ ອັບລາຍ ແລ້ວກະຊື່ອັບລາຍ ດ້ານຊ້າຍ ປະມານນີ້ເນາະ. ເລື່ອນລົງ ຖ້າວ່າຖືກຕ້ອງເນາະ ຕາມນີ້ເຮົາກະເລື່ອນໄປເລີຍເນາະ ອັນນີ້ບໍ່ກັງວົນເລີຍ. ຈາກນັ້ນໃຫ້ເຮົາມາສັງເກດຢູ່ຈຸດນີ້ ກໍຄືແຈ້ງຍອດຂອງສະມາຊິກໂຕນີ້ເນາະ ວ່າເຮົາຈະໃຫ້ບໍລິສັດຈັດສົ່ງສິນຄ້າໃຫ້ເຮົາຫຼືບໍ່ເນາະ. ຖ້າເຮົາຈະໃຫ້ຈັດສົ່ງ ກໍໃຫ້ເລືອກບ່ອນທີ່ຢູ່ຂອງຜູ້ສະໝັກເນາະ ຫຼື ຂໍລະບຸທີ່ຢູ່ການຈັດສົ່ງ. ແຕ່ມື້ນີ້ຈະມາແນະນຳໂດຍການຮັບສິນຄ້າເອງຈາກບໍລິສັດເນາະ ກໍຄືຄ່າສົ່ງນີ້ຖືວ່າຟຣີເນາະ ຖືວ່າຮັບເອງທີ່ບໍລິສັດເລີຍ. ໃຫ້ເຮົາກົດເຂົ້າໄປເລືອກໂຕນີ້ເນາະ ປຶບເນາະ ຈາກນັ້ນກໍໃຫ້ເຮົາເລື່ອນລົງ ຈະເປັນຂັ້ນຕອນການເລືອກສິນຄ້າເນາະ ລາຍການຂອງສິນຄ້າ ເຮົາສົນໃຈໂຕໃດຂອງແບຣນນີ້ ກໍສາມາດເລືອກໄດ້ເລີຍວ່າຈະເອົາໂຕໃດເນາະ ມັນຈະອອໂຕເມຕິກໃຫ້ເຮົາຕອນນີ້ເລີຍເນາະ. ຄືຕົວຢ່າງໃນລະຫັດນີ້ເນາະ ຈະເອົາຄໍລາເຈນ 10 ກ່ອງ ກໍໃຫ້ເຮົາປ້ອນໃສ່ເລີຍເນາະ 10 ກ່ອງ ກໍຄືໂດຍການກົດບ່ອນໝາຍບວກ ເຫັນບໍ່ ປຶບ ໜຶ່ງ ສອງ ສາມ ສີ່ ປະມານນີ້ເນາະ ຈົນຮອດ 10 ເລີຍ. ໂອເຄເນາະ ເມື່ອຄົບຈາກນັ້ນເຮົາກໍເລື່ອນເລີຍ ຖ້າເຮົາຈະເອົາໂຕອື່ນເຮົາກໍມາໝາຍບວກໂຕອື່ນຊີ້ນະ ໃຫ້ມັນຄົບ 1000 ຄະແນນ ຫຼືວ່າ 1000 ບາດ ປະມານນີ້ເນາະ. ໃຫ້ເຮົາເລື່ອນລົງເລີຍບັດນີ້ເນາະ. ຈາກນັ້ນໃຫ້ເຮົາກົດຕົກລົງເລີຍເນາະ ເມື່ອຂໍ້ມູນຂອງເຮົາຄົບຖ້ວນເນາະ. ຢ້ຳຄືເຮົາຕ້ອງກວດເຊັກໃຫ້ມັນຖືກຕ້ອງເບິດ ເຮົາຈັ່ງຕົກລົງເນາະ. ຖືວ່າອັນນີ້ຖືວ່າຖືກຕ້ອງເບິດແລ້ວ ກໍກົດຕົກລົງເລີຍເນາະ ປຶບ ລໍຖ້າໜ້ອຍໜຶ່ງເນາະ ແລ້ວມັນກໍຈະເດ້ງອອກໜ້ານີ້ເນາະ ຖືວ່າຈະເປັນໜ້າຢືນຢັນການສັ່ງຊື້ເນາະ. ກໍກວດສອບອີກເທື່ອໜຶ່ງເນາະ ໂດຍການອ່ານລາຍລະອຽດບິນທີ່ເຂົາເຈົ້າສົ່ງເນາະ. ຖ້າວ່າຖືກຕ້ອງແລ້ວ ເຮົາກໍເລື່ອນໄປເນາະ ແລ້ວໃຫ້ເຮົາກົດຢືນຢັນເລີຍເນາະ. ເມື່ອເຮົາຢືນຢັນປຶບ ລະບົບກໍຈະຕັດ e-wallet ເຮົາໄປເນາະ. ຄືຢ້ຳເນາະ ໂຕນີ້ຄືຕ້ອງຂໍບອກ ເຮົາຈະສະໝັກໄດ້ ຄືເຮົາຕ້ອງມີ e-wallet ກ່ອນຫັ້ນນະ ເຮົາຈັ່ງສະໝັກໄດ້ເນາະ. ຂັ້ນຕ່ຳແມ່ນ 1000 ບາດ ເຮົາກໍເມື່ອຄົບຖ້ວນແລ້ວກໍກົດຢືນຢັນເລີຍເນາະ. ປຶບ ມັນກໍຈະເດ້ງອອກໜ້ານີ້ເນາະ ເຊິ່ງຈະເປັນໜ້າທີ່ວ່າສຳເລັດແລ້ວເນາະ. ຖືວ່າບັນທຶກຮຽບຮ້ອຍເນາະ ຖືວ່າລະຫັດສະມາຊິກແມ່ນ 11900 ເນາະ ລົງໃນລະບົບແລ້ວເນາະ. ຈາກນັ້ນເຮົາກໍສາມາດກົດດູລາຍການ ຫຼື ອີ່ຫຍັງຕ່າງໆໄດ້ ຖືວ່າສຳເລັດໃນການສະໝັກເນາະ. ຂັ້ນຕອນຕໍ່ໄປຈະເປັນຂັ້ນຕອນການແຈ້ງຍອດ ຫຼື ການແຈ້ງຮັບສິນຄ້ານັ້ນເອງເນາະ. ກໍງ່າຍໆເນາະ ໃຫ້ສັງເກດເຫັນເມນູຢູ່ທີ່ເທິງຫັ້ນເນາະ ມັນຈະມີເມນູສາມຂີດແມ່ນບໍ່ ຢູ່ທາງຂວາມືເທິງສຸດ ໃຫ້ເຮົາກົດເຂົ້າໄປຫັ້ນເລີຍເນາະ ປຶບ ກໍຈະເດ້ງອອກມາໜ້ານີ້ເນາະ ຈະເປັນມີສາມເມນູ ນັ້ນກໍຄືທຳລາຍການ, ສາຍງານ ແລ້ວກໍລາຍງານເຊັ່ນດຽວກັນເນາະ. ໃຫ້ເຮົາເລືອກເມນູຄຳວ່າລາຍງານໂຕທີສາມເນາະ ປຶບ ເຂົ້າໄປເລີຍເນາະ. ໃຫ້ເຮົາເລື່ອນລົງບາດນີ້ ແລ້ວໃຫ້ເຮົາເລືອກເມນູໂຕທີ່ການລາຍງານການຂີ່ເນາະ ຄືເມນູໂຕທີສອງເນາະ ກົດເຂົ້າໄປເລີຍ ປຶບ ແລ້ວເຮົາເລື່ອນອີກເນາະ ກໍຈະເຫັນເມນູຄຳວ່າລາຍການແຈ້ງຍອດແມ່ນບໍ່ ເຮົາກໍກົດເຂົ້າໄປຢູ່ຫັ້ນເລີຍ ປຶບເນາະ. ແລ້ວມັນກໍຈະອອກມາໜ້ານີ້ເນາະ ຈະເປັນໜ້າບິນທີ່ເຮົາສັ່ງຊື້ໄປມື້ກີ້ນີ້ເນາະ ຜ່ານການສະໝັກ. ອັນນີ້ກໍແລ້ວແຕ່ວ່າເຮົາຈະສັ່ງຮັບສິນຄ້າຢູ່ໃສ ຮັບຈາກບໍລິສັດ ຫຼື ຮັບຈາກແມ່ທີມທີ່ແນະນຳເຮົາມາ ຫຼືວ່າຮັບຈາກຜູ້ນຳ ປະມານນີ້ເນາະ ກໍແລ້ວແຕ່ຕອນທີ່ເຮົາຂີ່. ຖ້າເຮົາວ່າຮັບຈາກບໍລິສັດ ກໍຖືວ່າເຮົາແຄບເຈີໂຕນີ້ສົ່ງໃຫ້ພະນັກງານຢູ່ບໍລິສັດເລີຍ ແຕ່ຖ້າຮັບຈາກແມ່ທີມ ກະແຄບເຈີບິນພວກນີ້ເນາະ ດຽວຈະເລື່ອນໃຫ້ເບິ່ງເນາະເດ້. ອັນນີ້ເນາະ ຈະເປັນບິນທີ່ວ່າເຮົາທຳການສະໝັກ ແລ້ວກະສັ່ງຊື້ມື້ກີ້ເນາະ ສັ່ງຊື້ສິນຄ້າຕ່າງໆ ອັນນັ້ນມັນຈະມີບິນໃຫ້ເຮົາເປັນລາຍລະອຽດ ເປັນທີລະສະເຕັບ ທີລະຂັ້ນຕອນທີ່ເຮົາໄດ້ສະໝັກໄວ້ເນາະ. ສະນັ້ນເຮົາກໍແຄບເຈີບິນພວກນີ້ເອົາໄວ້ເນາະ ເອົາໄວ້ແລ້ວກະສົ່ງໃຫ້ທາງແມ່ທີມທີ່ເຂົາແນະນຳເຮົາມາ ຫຼືວ່າຖ້າເຮົາຮັບເອງຈາກບໍລິສັດ ກໍແຄບເຈີບິນໂຕນີ້ໄປຢືນຢັນກັບບໍລິສັດ ເອີ້ນວ່າພະນັກງານກໍຈະໃຫ້ສິນຄ້າໃຫ້ເຮົານັ້ນເອງເນາະ. ກໍງ່າຍໆເນາະ ອັນນີ້ຄືຂັ້ນຕອນການແຈ້ງຮັບສິນຄ້າເນາະ. ເຈົ້າເນາະ ມາຮອດນີ້ກໍຖືວ່າຂໍຈົບພຽງເທົ່ານີ້ເນາະ ສຳລັບວິດີໂອແນະນຳວິທີການສະໝັກ. ສຳລັບຂັ້ນຕອນໃດເນາະ ບໍ່ເຂົ້າໃຈກໍສາມາດຕິດຕໍ່ສອບຖາມໄດ້ເນາະ. ຂໍຂອບໃຈ.